ສະບາຍດີ ສະບາຍດີບ່າວດາລາ. ທັງສອງນີ້ກັບງານ ເປັນແບບຖະແຫຼງຂ່າວ ທັງອັນ MU ມິສຢູນິເວີສລາວ ແລ້ວກໍມິສແກຣນ ແລ້ວກໍພ້ອມເປີດໂຕ 18 ໜຸ່ມຫຼໍ່. ວ້າວ. ລູກໆທັງ 18 ຄົນ ຮູ້ສຶກຈັ່ງໃດອ້າຍ ວັນນີ້ກັບງານ? ເອົາໄອ້ຕາກັນ. ໂອ້ ກະເອົາຈິງໆ ກໍຕື່ນເຕັ້ນແຫຼະ ເຮົາຕື່ນເຕັ້ນທຸກປີທີ່ເຮົາຈະມີໂອກາດໄດ້ເຈີກັບ ໄດ້ຊັບພອດເນາະ ໜຸ່ມໆ ຜູ້ຊົງພະລັງໃນ 18 ຄົນ ຈາກ 18 ແຂວງທົ່ວປະເທດ. ແຕ່ວ່າຈັ່ງໃດກໍຕາມ ກໍຫວັງວ່າທຸກຄົນຈະມັກໂຊ ເພາະວ່າທຸກປີຄົນກໍຄາດຫວັງໂຊຂອງພວກເຮົາ. ມ່ວນຢູ່ເນາະ ມ່ວນຢູ່ເນາະ. ໂອເຄ. ແລ້ວອ້າຍຢາກຖາມວ່າ ອ້າຍຢາກຖາມໂຕຊະ ປີນີ້ເຮົາຈັດຢູ່ສີ່ເວທີ ທັງມິສເຕີຢູນິເວີສ ທັງມິສຢູນິເວີສ ທັງມິສແກຣນ ມິສເຕີທີນ ມິສທີນ ຊິໄດ້ນອນຢູ່ບໍ່ໂຕ? ກະນອນເດີ ແຕ່ນອນໜ້ອຍ. ກໍໂອເຄ ພວກເຮົາດີໃຈເດີ ແຂກມາຫຼາຍແຮງ ເຮົາອົບອຸ່ນແຮງ ແລ້ວກໍຂໍໂທດຫຼາຍໆ ຖ້າຫາກດູແລບໍ່ທົ່ວເຖິງ ແຕ່ວ່າຈັ່ງໃດກໍຕາມ ພວກເຮົາກໍເຕັມທີ່ອີ່ຫຼີ. ແລ້ວກໍມື້ນີ້ໄດ້ສວຍໂອກາດ ໄດ້ເປີດໂຕທີມງານຫຼັກໆຂອງພວກເຮົາ ພ້ອມທັງນ້ອງປໍ ກັນລະຍານີ ນ້ອງມໍລລີ ນ້ອງເບຍ ແລ້ວກໍຍັງມີນ້ອງກ້ອຍ ເຊິ່ງພວກເຮົາອັນນະ ໄດ້ໃຫ້ເປັນ President ໂຄງການໃນປີນີ້ ເຊິ່ງແບ່ງກັນອອກໄປເພື່ອຂະຫຍາຍໜ້າທີ່ ແລ້ວກໍການເຮັດວຽກ. ແລ້ວກໍອ້າຍຍົມເອງກໍຮູ້ສຶກອົບອຸ່ນຫຼາຍເນາະ ທີ່ວ່າມີນ້ອງໆ ມີຜູ້ເຂົ້າປະກວດຫຼາຍໆທ່ານທີ່ວ່າມາສູ້ກັບເຮົາ ແລ້ວກໍມີສະປອນເຊີ ມີທັງໝູ່ເພື່ອນທຸກຄົນທີ່ມາໃຫ້ກຳລັງໃຈມື້ນີ້ແບບລົ້ນຫຼາມ ແລ້ວກໍອົບອຸ່ນແຮງເນາະ. ແລ້ວກໍນ້ອງໆທີ່ວ່າຂຶ້ນໄປເວທີມື້ນີ້ແບບເສີດສາຍ ແລ້ວກໍເຮັດໄດ້ດີແຮງ ແລ້ວກໍເຕັມທີ່ແຮງຫັ້ນນະ. ເຮົາແບບ ເຮົາເຊີໄພຣສ໌ໃນໂຕນ້ອງໆ ແລ້ວກໍເຮົາກໍພູມໃຈທີ່ວ່າໃນລະຫວ່າງການທີ່ວ່າອໍດິຊັນມາ ແລ້ວເຂົາເຈົ້າມີການພັດທະນາ ມາຮອດມື້ນີ້ ໃນການເປີດຕົວໃນມື້ນີ້ນະ. ໂດຍ. ໂອ້ ສຸດຍອດອີ່ຫຼີ. ຖືວ່າບໍ່ໜ້າເຊື່ອວ່າເຂົາເຈົ້າມືໃໝ່ເນາະ. ແມ່ນ. ແຕ່ລະຄົນກ້າວກະໂດດຂ້າມ ແລ້ວກໍມາດ້ວຍເຕັມພະລັງແຮງໃຈອີ່ຫຼີທຸກຄົນ. ມັນຢາກຖາມອີກໜຶ່ງ ກໍຄືວ່າເປັນຜົນສຳເລັດຂອງສອງເວທີເນາະ ບໍ່ວ່າຈະເປັນມິສຢູນິເວີສລາວ ແລະ ມິສແກຣນລາວ ເພາະວ່າມີຜູ້ທີ່ສົນໃຈທີ່ຈະຖືລິຂະສິດປະຈຳແຂວງ ທັງສອງຮູ້ສຶກຈັ່ງໃດ ວ່າບັນດາ ເອີ້ນວ່າເລື່ອງຕ່າງໆ ໃຫ້ຄວາມສຳຄັນ ຢາກສົ່ງເສີມສົ່ງຕໍ່ຄວາມສຳເລັດໃນການເປັນສາວງາມລາວເຮົາ ອ້າຍຮູ້ສຶກຈັ່ງໃດເຈົ້າ? ໂອ້ໂຫ ອັນນີ້ມັນພາກ ເຂົາເອີ້ນຫຍັງ ພາກພູມໃຈເນາະອ້າຍ ເພາະວ່າທຳອິດສອງອ້າຍນ້ອງເດົາໆກັນວ່າ ຈັກຫ້າແຂວງນີ້ກໍດີໃຈຫຼາຍແລ້ວ. ແມ່ນ ແຕ່ຈິງໆມາຄືມິສແກຣນນີ້ມີ 10 ແຂວງ ທີ່ມີຄົນຖືລິຂະສິດຢູ່ ແລ້ວກໍມິສຢູນິເວີສ 12 ແຂວງ ເຫຼືອອີກໜ້ອຍດຽວກໍຄົບແລ້ວ. ດັ່ງນັ້ນມາເດີກັນທຸກຄົນ ມາໃຫ້ຄົບ ມັນຈຶ່ງຊິມ່ວນແລະມັນໄປນຳກັນ. ເພາະວ່າຫຼັງຈາກພວກເຮົາເຫັນ crowning moment ກໍເປັນຜົນສຳເລັດສະເຕັບໜຶ່ງຂອງສາວໆເນາະ ແມ່ນບໍ່? ມື້ນີ້ຄືເຮົາ crowning ໄປແມ່ນນ້ອງລູອີສກັບນ້ອງລິນດາ ທີ່ໄດ້ເປັນຕົວແທນຈາກຈຳປາສັກ ແລະກໍຕົວແທນຈາກຫຼວງພະບາງ ເໜືອກັບໃຕ້ເລີຍປີນີ້. ເມືອງມໍລະດົກຄືກັນ. ມາສູ້ກັນເບິ່ງວ່າໃຜຊິມີໂອກາດ ແລະຍັງອີກສາວໆອີກຫຼາຍຄົນທີ່ກຳລັງຈະຂຶ້ນມາ ເຮົາເຊື່ອວ່າຊິເດັ່ນໂດດເດັ່ນແນ່ນອນ. ໂດຍ ຢາກໃຫ້ປະທານຢາກຝາກຂໍ ຫຼືວ່າຫົວແນວຫຍັງກັບບັນດາສາວງາມຜູ້ທີ່ຈະມາປະກວດໃນປີນີ້ ເພື່ອໃຫ້ເຂົາເຈົ້າກະກຽມຄວາມພ້ອມໃນການທີ່ຈະມາໄຟມາສູ້ໃນເວທີທັງສອງເວທີນີ້? ກໍຢາກໃຫ້ທຸກຄົນສາວໆເນາະ ທີ່ວ່າຜູ້ໃດທີ່ວ່າມີຄວາມຫວັງ ມີຄວາມຝັນ ແລ້ວກໍມີຫົວໃຈທີ່ວ່າເປັນນັກສູ້ເນາະ ຢາກໃຫ້ເຂົ້າມາດ້ວຍຄວາມຕັ້ງໃຈ ແລ້ວກໍມາສູ້ນຳກັນເນາະ. ເວທີເຮົາໃຫ້ໂອກາດ ແລ້ວກໍເປີດໃຫ້ໂອກາດທຸກຄົນມີສິດເທົ່າທຽມທີ່ຈະລຸ້ນມົງທຸກຄົນນະ. ຖືກຕ້ອງເລີຍ. ດັ່ງນັ້ນ ກຽມຕົວໃຫ້ພ້ອມ ມາດ້ວຍໃຈທີ່ຊົງພະລັງ ເຊື່ອວ່າໄດ້ແນ່ນອນ. ທຸກຄົນມີສິດໝົດເລີຍໃນເວທີຂອງພວກເຮົາ. ບໍ່ເຖິງຂະໜາດວ່າຈະມີແຕ່ຕົວເຕັງເທົ່ານັ້ນທີ່ຈະມີໂອກາດ. ພວກເຮົາເຄີຍພິສູດມາໃຫ້ທຸກຄົນໄດ້ເຫັນແລ້ວວ່າຕົວເຕັງຫຼືບໍ່ເຕັງກໍຕາມ, ແຕ່ວ່າຖ້າຜູ້ນັ້ນແມ່ນຄົນທີ່ເໝາະສົມທີ່ຈະໄດ້ຮັບມົງ ແລະ ຮັບປະຕິບັດໜ້າທີ່ຕໍ່ ແລະ ກອງປະກວດເຮົາເຊື່ອໝັ້ນວ່າເຂົາຈະໄດ້ດີ. ແມ່ນ ຜູ້ນັ້ນຈະໄດ້ເປັນແນ່ນອນ. ໂດຍ ຂອບໃຈຫຼາຍ ຂອບໃຈຫຼາຍໆເດີ ຂອບໃຈຫຼາຍໆ ຂອບໃຈຫຼາຍ ໂອມອະສັງຫາລິມະຊັບ, ຫ້ອງເສື້ອ ມາຍສະຕາຍ, ເມນໂຟນເດີ, ຄຳເພົາສັ່ງໄດ້, ເດີບາເບີລາວ, ມິສເຕີລາວ, ວີແຄ ໂສມສະກັດເພື່ອສຸຂະພາບ.